50 ປີແຫ່ງໄຊຊະນະອັນຍິ່ງໃຫຍ່ໃນປະຫວັດສາດການຕໍ່ສູ້ຂອງຊາດລາວເຮົາ, ເປັນວັນທີ່ປະຊາຊົນລາວບັນດາເຜົ່າໄດ້ມີອິດສະຫຼະພາບ, ໄດ້ເປັນເຈົ້າຂອງປະເທດຊາດຢ່າງແທ້ຈິງ. ແມ່ນວັນທີ່ປະເທດລາວໄດ້ມີເອກະລາດຢ່າງສົມບູນ, ມີອະທິປະໄຕຢ່າງຄົບຖ້ວນ, ມີທີ່ຕັ້ງຢ່າງສົມກຽດ ແລະ ມີຖານະເທົ່າທຽມກັບປະເທດອື່ນໆໃນເວທີປະຊາຄົມໂລກ. ເນື່ອງໃນໂອກາດວັນຊາດທີ 2 ທັນວາ ຄົບຮອບ 50 ປີ, ທ່ານນາງ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ໄດ້ສະແດງຄວາມຮູ້ສຶກເນື່ອງໃນໂອກາດວັນສຳຄັນນີ້ວ່າ. ເຈົ້າ ກະຂ້າພະເຈົ້າຊື່ ສຸດາພອນ ວັງຫານ ປະທານມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ. ພາລະບົດບາດກໍຄືຊ່ວຍເຫຼືອເນາະ ເຄື່ອນໄຫວກັບກອງທັບ ພັດທະນາເຂດຊາຍແດນ ເຂດທ້ອງຖິ່ນທົ່ວປະເທດ ພົວພັນ ຮ່ວມມືກັບກອງທັບ ເຊັ່ນວ່າ ດຽວນີ້ກໍເລີ່ມສ້າງຫ້ອງການຂອງກອງພັນ 163 ຢູ່ເມືອງຊຳເໜືອ ແຂວງຫົວພັນ ຢູ່ບ້ານຖ້ຳ. ປະກອບຄວາມຊຸກຍູ້ກໍມີຫຼາຍ ມັນມີປັດໄຈແດ່ ແລ້ວກໍມີວັດຖຸສິ່ງຂອງ ເຊັ່ນວ່າໄປຢາມອ້າຍນ້ອງຊາຍແດນແຕ່ລະຈຸດແຕ່ລະບ່ອນ ຢູ່ທ້ອງຖິ່ນ ເຂດຫ່າງໄກສອກຫຼີກ ບ່ອນທີ່ສຳຄັນຂອງກອງທັບເຮົາ ບ່ອນທີ່ວ່າຂາດເຂີນ ກໍໄປເບິ່ງຄວາມເປັນຢູ່ ແລ້ວກໍຊ່ວຍເຫຼືອ. ມູນນິທິກໍໄດ້ປະກອບສ່ວນ ເຊັ່ນວ່າ ນ້ຳດື່ມ 300 ແພັກ ເອົາລົງທາງກົມໃຫຍ່ເຕັກນິກແດ່ເຈົ້າ ແລ້ວກໍເອົາມາຊ່ວຍກອງກຳລັງປະຈຳຢູ່ນີ້ ຄືທະຫານ ຕຳຫຼວດ ແລ້ວກໍໄຟຟ້າທີ່ປະຈຳກຽມງານໂຕມື້ນີ້ ວັນທີ 2 ທັນວານີ້. ຂ້າພະເຈົ້າຕາງໜ້າໃຫ້ຄະນະ ໃຫ້ມູນນິທິສຸດາພອນເພື່ອຊ່ວຍເຫຼືອສັງຄົມ ຂໍສະແດງຊົມເຊີຍ ແລ້ວກໍດີໃຈເນາະ ແລ້ວກໍອວຍພອນໃຫ້ການນຳພັກລັດ ແລ້ວກໍປະຊາຊົນປວງລາວທັງຊາດ ພໍ່ແມ່ປະຊາຊົນຈົ່ງມີສຸຂະພາບແຂງແຮງ ມີອາຍຸຍືນຍາວ. ຂໍໃຫ້ການນຳພັກລັດຊີ້ນຳນຳພາພະນັກງານ ທະຫານ ຕຳຫຼວດທຸກທົ່ວໜ້າ ລວມທັງມູນນິທິ ໃຫ້ເຕີບໃຫຍ່ເຂັ້ມແຂງໄປເທື່ອລະກ້າວ. ເຈົ້າ ຂໍຂອບໃຈ.